ເປັນຫຍັງຫັ້ນນະ? ໃຫ້ ອ້າຍກະປະ ບໍ່ໃຫ້ຢູ່ເຮືອນ ຈັກຢູ່ບ່ອນໃດ. ແທ້ໆນີ້ໃຫ້ເຈົ້າອອກຊະບໍ່? ໂດຍ. ເວົ້າແມ່ນແທ້ບໍ່ນີ້ນະ? ແມ່ນ. ອ້າຍຜູ້ທີ່ວ່າອັນບໍ່ຊຽງຂຶ້ນໄປຊ່ອຍຕອນພໍ່ຕູ້ຍັງທັນໄດ້ເສຍຕອນນັ້ນໄດ໋. ໂດຍ. ບັດນີ້ຕອນເຈົ້າມີເຂົ້າມີຫຍັງ ເຈົ້າເຄີຍແບ່ງໃຫ້ເພິ່ນກິນນຳຢູ່ບໍ່ຊະ? ແບ່ງ ແບ່ງຕະຫຼອດຢູ່ບໍ່? ໂດຍ ເງິນກະໃຫ້ 200,000 ອ້າຍເວົ້າຍັງບໍ່ພໍ. ເອົາ ພີ່ນ້ອງເນາະ ຖ້າແມ່ນທາງແມ່ນ້ອງເອິງເນາະ ພໍດີວ່າທາງພໍ່ນ້ອງເປວຫາກະມາແຕ່ສັ່ງອຸປະກອນໃຫ້ທາງ ໂອ້ ນີ້ໄດ໋ນະ ຄືໄຫ້ແທ້ນີ້ ຮະ ເປັນຫຍັງຫັ້ນນະ? ໃຫ້ ອ້າຍກະປະ ບໍ່ໃຫ້ຢູ່ເຮືອນ ຈັກຢູ່ບ່ອນໃດ ໃຫ້ແມ່ອ້າຍເມືອ ອ້າຍໝົດໝົດ. ແມ່ນຫຍັງອີກເດ້ບາດນີ້? ອ້າຍຢາກໄດ້ເງິນ ເງິນອ້າຍຊ່ອຍແດ່ ເຂົ້າອ້າຍຊ່ອຍແດ່ ນາງໄຊໄປໃຫ້ ໃຫ້ເຂົ້າ 2 ເບົາ ເງິນ 2 ລ້ານ ອ້າຍຢາກໄດ້. ບໍ່ ອັນນີ້ນະ ເຈົ້າມາແຕ່ໃສອັນນີ້ນະ? ມາແຕ່ຫາໜໍ່ໄມ້ຕົ້ມ. ຫາໜໍ່ໄມ້ຕົ້ມ? ໃສໜໍ່ໄມ້ຕົ້ມ? ໄປຂາຍ ໄປຂາຍ. ອໍ ໄປຂາຍມາແລ້ວບໍ່? ໂດຍ. ໂອ້ ດຽວໆ ເບິ່ງ ອັນ ເບິ່ງເດີ ໂທດເນາະ ບໍ່ຊຽງນີ້ໄມແດ່ ບໍ່ໄດ້ ອັນນ່າ ພົບເຈີ ຫຼືວ່າສຳພາດນານແລ້ວພີ່ນ້ອງ. ດຽວໆ ເອົາມານັ່ງພີ້ກໍໄດ້ ອ່ະ ນັ່ງຢູ່ຕູ້ ທາງອັນນີ້ລາວກ່ອນພີ່ນ້ອງ. ເນາະ ພີ້ ມາພີ້ກໍໄດ້ ຍັງວ່າຕູ້ເພິ່ນ ອັນນີ້ເຈົ້ານັ່ງນີ້ກໍໄດ້ນີ້ ອ່ະ. ໂອ້ຍ ເນາະ ໂພດແດະນີ້ ນີ້ກໍເອື້ອຍນານໃຫ້. ອ້າຍເວົ້າໃຫ້ຂ້ອຍ ໃຫ້ເຮົາເຮັດເຮືອນໃໝ່ ຂ້ອຍບໍ່ມີດິນບ່ອນຢູ່ ຈັກຢູ່ບ່ອນໃດ. ດຽວ ເອົາໃໝ່ ເອົາໃໝ່. ເອີຍ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກລອບໜຶ່ງ. ອັນນີ້ກໍຖືວ່າເປັນອີກຄອບຄົວ ຖືວ່າເປັນອີກເຄສໜຶ່ງທີ່ຜົວນັ້ນເລີກລາຈາກກັນເນາະ. ໂດຍ. ບັດນີ້ກໍໄລຍະໜຶ່ງແລ້ວລະພີ່ນ້ອງ ປະມານເກືອບ 4 5 6 ເດືອນແລ້ວລະເນາະ. ບັດນີ້ກໍມາຢູ່ເຮືອນອ້າຍ ມາຢູ່ເຮືອນອ້າຍແລ້ວ ບັດນີ້ເຮືອນຫຼັງນ້ອຍໆຫັ້ນ ບັດນີ້ເປັນແນວໃດນະ ອ້າຍບໍ່ໃຫ້ຢູ່ບໍ່ ຫຼືວ່າແນວໃດ? ບໍ່ໃຫ້ຢູ່. ເປັນແນວໃດລາວຄືບໍ່ໃຫ້ຢູ່? ບໍ່ໃຫ້ຢູ່ແບບ ອ້າຍມີຄົນຊ່ອຍເດ້ ອ້າຍຕິ່ງໃຫ້ເງິນ 2 ລ້ານຕະກີ້ນີ້ ນາງໄຊໄປໃຫ້ເດ້. ທາງບ່າວບຸນຄົງຫັ້ນບໍ່? ໂດຍ. ໃຫ້ເງິນ ໃຫ້ເຂົ້າ 2 ເປົາ. ເອົາໃຫ້ໃຜ? ໃຫ້ນ້ອງ ໃຫ້ເຈົ້າຫັ້ນບໍ່? ໂດຍ. ໃຫ້ເຂົ້າ 2 ເປົາ. ໂດຍ ເງິນ 2 ລ້ານ 7. ບັດນີ້ ບັດນີ້ອ້າຍຢາກໄດ້ ຢາກໄດ້ ອ້າຍຢາກໄດ້ນຳເຈົ້າ. ໂດຍ ໃຫ້ຂ້ອຍ ໃຫ້ເຮົາມອບໃຫ້ອ້າຍ. ເງິນກໍໃຫ້ມອບ ໃຫ້ເຮົາບໍ່ໄດ້ມອບ ລູກຂ້ອຍເຈັບເດ້ ລູກຂ້ອຍກິນຖ່ານຕະຫຼອດ ເຮົາຢາກຮັກສາລູກ ເຮົາເວົ້າແບບນີ້. ແທ້ນ້ອງເອິງໄປໃສຊະ? ນ້ອງເອິງ ຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ດຽວອັນນີ້ນະ ເຈົ້າມາແຕ່ຂາຍໜໍ່ໄມ້? ໂດຍ. ໄປແຕ່ເຊົ້າພຸ້ນບໍ່? ໂດຍ. ໂອ້ ນີ້ກໍນອນລະອ້າຍປົດໝົດໄຟເດ້ ລູກເຮົາໄຫ້ ໄຫ້ຢ້ານເດ້ ນອນເຮືອນເອື້ອຍຂ້ອຍຕາຍ. ບັດນີ້ນັ້ນ ອ້າຍເຈົ້ານັ້ນລາວໃຫ້ອອກຈາກເຮືອນຫັ້ນບໍ່? ໂດຍ ໃຫ້. ບັດນີ້ໃຜຊິມານອນຢູ່ຫັ້ນບັດນີ້? ເຮົານີ້ ເຮົາ ເຮົາຂໍ ຍັງບໍ່ທັນເຮັດເດ້. ຂໍຢູ່ກ່ອນ. ໂດຍ ເຮັດມື້ນີ້ ຢາກເຮັດມື້ນີ້. ເຈົ້າຊິໄປຢູ່ໃສບາດນີ້ນະ? ຈັກຢາກຢູ່ໃຜໃສເດ້. ໂອ້ ວ່າອ້າຍແທ້ໆນີ້ໃຫ້ເຈົ້າອອກຊະບໍ່? ໂດຍ. ເວົ້າແມ່ນແທ້ບໍ່ນີ້ນະ? ແມ່ນ. ອ້າຍຜູ້ທີ່ວ່າອັນບໍ່ຊຽງຂຶ້ນໄປຊ່ອຍຕອນພໍ່ຕູ້ຍັງທັນໄດ້ເສຍຕອນນັ້ນໄດ໋. ໂດຍ ຟັງຄວາມເມຍລາວເດ້ ອ້າຍຂ້ອຍຟັງຄວາມເມຍ. ຟັງຄວາມເມຍ. ໂດຍ. ຟັງຄວາມເມຍກໍບໍ່ຕິໄດ້ຊະພີ່ນ້ອງ. ແຕ່ວ່າເມຍໃຫ້ອອກ. ໂດຍ. ຜົວກໍເລີຍ ອ້າຍກໍເລີຍຈຳເປັນຕ້ອງໃຫ້ເຈົ້າອອກບາດນີ້. ໂດຍ. ເວົ້າແບບຄືເຮົານີ້ ເວົ້າໄດ້ເງິນໄດ້ເຂົ້າ ບໍ່ໄດ້ໃຫ້ ເຮົາເວົ້າ ຄັນເຈົ້າຢາກໄດ້ ເອົາເອີຍ ຢາກໄດ້ເຂົ້າ ບໍ່ຢາກ ຄັນອ້າຍເວົ້າແບບນີ້ ຄັນເຈົ້າໄດ້ເງິນໄດ້ຄຳກໍໃຫ້ມອບໃຫ້ອ້າຍ ໄດ້ເຂົ້າມອບໃຫ້ອ້າຍ ອ້າຍໃຫ້ກໍເອົາ ອ້າຍບໍ່ໃຫ້ກໍຢ່າ ແບບນີ້. ເຮົາເວົ້າ ເຮົາຢາກອາສາລູກ ມີຄົນຊ່ອຍເດ້ ຢາກອາສາລູກ ລູກເຈັບ ລູກກໍເຈັບ ລູກກໍກິນທານຕະຫຼອດ ເຮົາເວົ້າແບບນີ້. ໜ້າຈະຍົກຕົວຢ່າງປະມານແບບວ່າ ຄືມີຜູ້ໃຫຍ່ຊ່ອຍເຈົ້າ ຄືຊື້ເຂົ້າຊື້ນ້ຳໃຫ້ປະມານນີ້ເນາະ. ໂດຍ. ກໍເລີຍ ອ້າຍກໍເລີຍຢາກໃຫ້ອອກໄປບາດນີ້. ໂດຍ. ໃຫ້ອອກໄປ ຄືໃຫ້ໄປຢູ່ຊະພີ່ນ້ອງ ເອົາງ່າຍໆຊະ ຢູ່ໃສກໍຢູ່ນະປະມານ. ໂດຍ ໂດຍ. ແຕ່ວ່າແບບນີ້ນະ ງ່າຍໆຊະ ຄືຍັງບໍ່ມີທີ່ນອນທີ່ພັກພິງເນາະ. ໂດຍ. ເວລາຂ້ອຍ ແຕ່ເກົ່າຂ້ອຍເມືອ ເຂົ້າກໍບໍ່ມີ ຂໍກິນເຂົ້າອ້າຍກໍອ້າຍບໍ່ໃຫ້ ນີ້ກໍເຂົາເວົ້າ ເຮົາເວົ້າແບບນີ້ ອ້າຍປະເຮົາເວົ້າ ເຮົາກ້າເວົ້າ ກ້າເຮົາເວົ້າ ອ້າຍປະເດ້. ໂອ້. ທີຂ້ອຍອດເວົ້າກໍຢ້ານອ້າຍຮ້າຍແຫຼະ. ນີ້ກໍ ເພາະວ່າບໍ່ເວົ້າແລ້ວ ດຽວຊິມີປາກຖຽງກັນດຽວເນາະ ມັນ ໂອ້. ອັນນີ້ແຫຼະພີ່ນ້ອງເອີຍ ກໍເປັນພີ່ນ້ອງກັນແທ້ໆໄດ໋ນີ້ກະ ເຮັດແນວໃດສະນີ້ເນາະ ກະ ນີ້ກະ ບໍ່ວ່າຊິໃຫ້ອອກເລີຍ ກໍອົດທົນຢູ່ຫັ້ນກ່ອນເນາະ. ໂດຍ ອົດທົນກໍ ເວລາຜິດກັນກໍອ້າຍຕີ ຢ້ານອ້າຍຕີນີ້ແຫຼະ. ຢ້ານລົງມືລົງຫຍັງເດ້ເນາະ. ໂດຍ. ຢ້ານເດ້ເນາະ ລູກເຕົ້າ ໂດຍ ຍັງນ້ອຍຢູ່ເນາະ. ມື້ເຂົາຊື້ເຂົ້າ ເຮົາຢູ່ເຮືອນໃນເຊົ້ານີ້ ອ້າຍຢາກຕີຂ້ອຍເດ້ ໃຫ້ຂ້ອຍເຮັດຕູບ. ປຸກຕູບ. ໂດຍ. ຊິໄປປຸກຕູບນອນຢູ່ໃສບາດນີ້? ໂດຍ ເຮັດຕູບເດ້ ເຮັດນ້ອຍໆ. ໄປປຸກຕູບຢູ່ໃສ? ເຮືອນໃນເຊົ້ານີ້ແຫຼະ ຢາກຂໍຢູ່. ຄັນວ່າຄືເຮືອນສ່ຽວເຈົ້າມີທີ່ດິນທີ່ທາງຫຼາຍ ຈັ່ງວ່າຂໍໄປປຸກຢູ່ນຳລາວ. ຈັກເລີຍ ເຮົາ ດິນທາງນ້ອງອອນຫັ້ນແຫຼະພີ່ນ້ອງເອີຍ ຄັນວ່ານັ້ນກະ. ອ້າຍຍັງຮັກແພງອ້າຍເອີຍ. ຂ້ອຍເມືອເງິນ ເມືອເຮືອນ ເມືອລົດ ອ້າຍຢາກເບິ່ງແດ່ ເມືອລູກຫຼາຍໆ ຫຶງໃຜຢາກເບິ່ງ. ໃຜຢາກຮັກ ໃຜຢາກແພງ. ວ່າແລ້ວພີ່ນ້ອງເອີຍ ເພາະວ່າເຮົາກໍເວົ້າຢູ່ກ່ອນໜ້າ ກໍຄືເອົາໄປເອົາມານີ້ ໂດຍ ຄັນຊິເວົ້າກໍແບບ ທາງຄອບຄົວເນາະ ທາງຜູ້ ໂດຍ ອ້າຍນີ້ອິດສາຊະ ຄັນຊິເວົ້າ ຂະໜາດລາວໄດ້ເຂົ້າສ່ຳນີ້ໄດ໋ພີ່ນ້ອງ ອັນນ່າ ເພາະທາງວ່າບຸນຄົງມອບເຂົ້າສານໃຫ້ນັ້ນສອງກະສອບຊັ້ນບໍ່? ໂດຍ. ກັບເງິນເທົ່າໃດ? 2 ລ້ານ 7 ລະ ເງິນ 2 ລ້ານ 7. ໂດຍ ລະຫ້າ 70 ລະ 5000. ບັດນີ້ຕອນເຈົ້າມີເຂົ້າມີຫຍັງ ເຈົ້າເຄີຍແບ່ງໃຫ້ເພິ່ນກິນນຳຢູ່ບໍ່? ແບ່ງ. ແບ່ງຕະຫຼອດຢູ່ບໍ່? ໂດຍ ເງິນກໍໃຫ້ 200,000 ອ້າຍເວົ້າຍັງບໍ່ພໍ ຢາກປັນຫຼາຍໆ ເວົ້າແບບນີ້. ໂອ້ ຢາກໄດ້ຫຼາຍໆ ແຕ່ກີ້ ກໍ ໂດຍ ວຽກງານກໍເຮືອນເອື້ອຍ ກໍເອື້ອຍເອົາເຂົ້າສານເຮົາ ເຂົ້າສານເຮົາກໍເຮົາໃຫ້ເອົາ. ບໍ່ເປັນຫຍັງ ເຮົາເວົ້າ ໃຫ້ມອບໝົດກໍເຮົາບໍ່ໄດ້ມອບ. ລູກຂ້ອຍກໍຢາກກິນນຳ. ໃຫ້ໝົດ ໃຫ້ມອບໝົດເລີຍ. ແຄ່ນເອົາ ບໍ່ມີເຂົ້າກໍເອົາ. ເຮີ້ຍ ເນາະ ບໍ່ເນາະ ເຮັດແນວໃດຊະບາດນີ້? ຈັກຢູ່ບົນ ມີແຕ່ເຮັດແນວໃດຊະ ຄັນອ້າຍນ້ອງບໍ່ໃຫ້ຢູ່ນັ້ນກໍສຸດແລ້ວພີ່ນ້ອງເອີຍ. ຄັນວ່າດິນນ້ອງອອນກໍມີຢູ່ຂ້າງສວນກ້ວຍເຮືອນອັນນ່າ ທາງອາເຈືອງນະ. ໂດຍ. ໄປປຸກຢູ່ຫັ້ນນະ ເຈົ້າຊິຢູ່ໄດ້ບໍ່? ຢາກຢູ່ ຢາກຢູ່ໃກ້ໆ. ຂ້າງເຮືອນອາເຈືອງກໍມີນ້ຳມີໄຟ ກໍເອົາໃຊ້ນຳເຮືອນອາເຈືອງກ່ອນກໍໄດ້ ຄັນວ່າ ໂດຍ ຖ້າວ່າຢາກຍົກຍ້າຍໄປ ແຕ່ວ່າຕ້ອງມີທູບມີຫຍັງ ຄັນຊິໄປຢູ່ຫັ້ນ. ໂດຍ ນະ ຢາກຢູ່ຕູບເລີຍ ອ້າຍບໍ່ໃຫ້ຢູ່. ຄືເອົາງ່າຍຊະ ເຈົ້າຢູ່ຫັ້ນນະ ມັນບໍ່ມີຄວາມສຸກລະບໍ່? ໂດຍ. ມີແຕ່ໄຫ້ຕະຫຼອດ. ມີແຕ່ໄຫ້ຕະຫຼອດ. ໂດຍ. ຫຼານຂ້ອຍກໍອ້າຍເວົ້າ ວ່າແບບນີ້. ຫຼານຂ້ອຍກໍເມືອເຮືອນພໍ່ແລ້ວ ຍ້ອນທຸກນີ້ແຫຼະ. ຢູ່ນຳກັນ ຢູ່ນຳກັນກໍອ້າຍຢາກໄດ້ ຢາກໃຫ້ ໃຫ້ໝົດ ເວົ້າຫຼານ. ເວລາໄດ້ຫຍັງຢູ່ມາກິນນີ້ ຢາກເອົາເບິດເລີຍ. ໂດຍ. ເອົາ ວ່າທີ່ຜ່ານມາເຈົ້າກໍແບ່ງໃຫ້ຢູ່ບໍ່ແມ່ນບໍ່? ແບ່ງ. ຫັ້ນ. ນີ້ກໍພໍ່ບຸນຕົງກໍຊື້ໄກ່ ຊື້ໄຂ່ເດ້ ກໍເຮົາໃຫ້ ຢາກໄດ້ຫຼາຍໆ ຢາກໄດ້ລະຢາກໄດ້ຫຼາຍໆ ພີ່ນ້ອງແດ່ ປັນກັນ. ຢາກມອບໃຫ້ ຂ້ອຍມອບໃຫ້ ເຮົາມອບໝົດເລີຍ. ຄັນອ້າຍໃຫ້ 2 ໂລກໍກິນ 2 ໂລ ເຂົ້າແບບນີ້ຖືກໃຈອ້າຍເດ້. ໂອ້ ຄັນວ່າເຮົາບໍ່ມີຊີ້ກໍຢູ່ນຳກໍຍາກເດ້ເນາະ. ໂດຍ. ກໍບໍ່ຕິແຫຼະພີ່ນ້ອງ ຄືເຮົາຮູ້ກັນນະ ພີ່ນ້ອງນີ້ກໍຄືວ່າພີ່ນ້ອງ ພີ່ນ້ອງກໍບາງພີ່ນ້ອງ ບາງພີ່ນ້ອງນີ້ກໍຢາກເຫັນແກ່ຢູ່ແກ່ກິນເນາະ. ແຕ່ວ່າອັນນີ້ເຈົ້າເວົ້າແທ້ບໍ່? ເວົ້າແທ້. ຄັນຂ້ອຍມາຕົວະ ເຮົາບາບເລີຍ. ເຮົາປະລູກເລີຍ ເຮົາຕາຍປະລູກເລີຍ ໃຫ້ລົດຕຳເລີຍເຮົາ. ຄັນເຮົາມາເວົ້າ. ເອື້ອຍຂ້ອຍກໍໄປຕະໄບໄປຕະບາຄືກັນນີ້ແຫຼະ. ເອື້ອຍຂ້ອຍຍ້ອນໄປຮັບຈ້າງຢູ່ຊາຍແດນ ຂ້ອຍເວົ້າບໍ່ກ້າເວົ້າ ຍັງຢູ່ນຳກັນ. ຈັກຊິຫາວິທີແກ້ຈັ່ງໃດແຫຼະ ສານີ້ພີ່ນ້ອງເອີຍ ຍອມແລ້ວກໍຊິວ່າເຮັດກັນເນາະ. ເຮັດ ຍ່າງມາແຕ່ບ້ານດົງພຸ້ນ ໄຫ້ມາແຕ່ພຸ້ນບໍ່? ໂດຍ ໄຫ້ກໍເຮືອນເອື້ອຍນີ້ ໃຫ້ຊື້ບໍ່ນີ້ນະ? ເອື້ອຍມັນຍັງໄຫ້ນີ້ ກໍເຮົາລືມແລ້ວ ເອື້ອຍອີນານນີ້ ໄຫ້ຢູ່ພຸ້ນ. ລາວໄຫ້ຊະບໍ່? ໂດຍ ເຮົາກໍໄຫ້ ໄຫ້ ເຮົາເລົ່າເລື່ອງແບບນີ້ ເວົ້າຫຍັງກໍເບິ່ງເຫັນນະ ເຮົາຈັກເວົ້າຫຍັງເດ້ ເຫັນເຮົາໄຫ້. ອັນນີ້ມັນຫຍັງສາວ ມາແຕ່ໃສອັນນີ້ນະ? ມາແຕ່ເອື້ອຍເຂຍໄຫ້. ໃສນະ ມາເບິ່ງ ເອື້ອຍນານ ຄົນມາເບິ່ງ ຊ່ວຍແດ່. ມຸ້ງບໍ່ນີ້ນະ? ໂດຍ. ໂອ້ ເບິ່ງເອົາ ຖ້ວຍ. ໂດຍ ຖ້ວຍເອື້ອຍໃຫ້. ແບບຄົນຮູ້ຈັກກັນນີ້ບໍ່? ໂດຍ. ຖ້ວຍ ມີແຕ່ຖ້ວຍບໍ່? ຖ້ວຍ ແຕ່ບິດ ຜູ້ພໍ່ເຮົາ ພໍ່ເຮົາຍັງກໍເປັນພີ່ນ້ອງເດ້ກັບພໍ່ລາວເດ້. ອໍ ເປັນສ່ຽວກັນເນາະ. ໂດຍ ສ່ຽວກັນ. ບັດນີ້ກໍເລີຍເອົານີ້ໃຫ້ ໂດຍ ຖ້ວຍເນາະ. ໂດຍ. ອ່ະ ນີ້ກໍໃສ່ ຖ້ວຍອີຕົນເດ້. ບັດນີ້ມຸ້ງນີ້ກໍແມ່ນບໍ່ນີ້? ໂດຍ. ມຸ້ງແລ້ວກໍເອົາມາໃຫ້ຄືກັນ. ໂດຍ. ກໍເອື້ອຍໃຫ້ຄືກັນ. ອັນນີ້ ຂ້ອຍຍັງບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍ. ກິນກໍບໍ່ລົງເລີຍ. ມີແຕ່ໄຫ້ ກາງຄືນກໍໄຫ້ ຕົ້ມໜໍ່ໄມ້ກໍໄຫ້. ຕົ້ມໜໍ່ໄມ້ກໍໄຫ້. ໂດຍ. ບໍ່ວ່າດອກ ບໍ່ໄດ້ກໍ ມັນອຸກໃຈບໍ່? ໂດຍ ອຸກໃຈ. ກິນເຂົ້າກໍໄຫ້. ກິນເຂົ້າກໍໄຫ້ ນອນກໍໄຫ້. ໂດຍ. ຄືເອົາ ມີແຕ່ທໍລະມານແລ້ວດຽວນີ້ເນາະ. ໂດຍ. ນ້ອງລະບໍ່ມັກແທ້ ຢາກຢູ່ເຮືອນໃຜເຮືອນມັນ. ບໍ່ວັດສະໜານ້ອງນີ້ ໃຜຢາກມັກແບບນີ້ ລູກກໍຫຼາຍເມືອເຮືອນອ້າຍ. ແປວ່າເອົາງ່າຍໆຊະ ຄືກໍບໍ່ຢາກໃຫ້ຢູ່ຫັ້ນນະເນາະ. ໂດຍ. ນີ້ກໍມອດເລີຍໄຟ. ໄຟຟ້ານະ. ໂດຍ. ບໍ່ໃຫ້ໄຕ້ເລີຍ. ໂດຍ. ຢູ່ເຮືອນມືດເລີຍບາດນີ້. ມືດເລີຍ. ຮຽບຮ້ອຍຊະພີ່ນ້ອງ. ໃຫ້ຂ້ອຍ ໃຫ້ເຮົາເຮັດໄວໆເຮືອນ ຈັກຢາກຕັດຢູ່ໃສ ບໍ່ມີຂະໄໝ. ລົດກໍບໍ່ມີ. ຊິໄປຢູ່ໃສພີ່ນ້ອງເອີຍເນາະ ຈັ່ງໃດ ຄັນວ່າມີເຮືອນມີຊານຍັງວ່າໄປຢູ່ ຍັງວ່າຊິຢູ່ໄດ້ ອັນນີ້ໄປໃຫ້ອອກໄປປັບເລີຍ ມັນກໍບໍ່ມີໝ່ອງຢູ່ແລ້ວເນາະ. ເວລາອ້າຍເມືອແຕ່ໄຫ້ ເຮົາກໍໄຫ້. ດ່າລູກເຮົາແລ້ວເຮົາເສຍໃຈ. ບໍ່ ນີ້ບໍ່ຊຽງເບິ່ງກໍຄືອ້າຍເຈົ້າກໍຄືຄົນຊິນິໄສແບບກໍຄືຊິດີຢູ່ເນາະ. ແຕ່ວ່າລາວໄປທາງເມຍບໍ່ ຫຼືວ່າ ໄປທາງເມຍ. ອັນນີ້ເຮົາກໍບໍ່ເວົ້າໄດ້ພີ່ນ້ອງ ເຮົາຊິເຂົ້າຂ້າງຜູ້ດຽວກໍເປັນໄປບໍ່ໄດ້ເດ້ ອັນນີ້ກໍເພາະວ່າໜຶ່ງມານີ້ ເຮົາກໍຕ້ອງນຳຜູ້ນັ້ນນຳແດ່ເນາະ ອັນນັ້ນກໍຖ້າເປັນໄປໄດ້ກໍຕ້ອງຖາມທາງນັ້ນນຳ. ຢາກຊື້ໄຟບັດແດ່ມື້ນີ້. ບາດນີ້ຊິອອກມື້ໃດບາດນີ້ນະ? ອອກມື້ແລ້ວເຈົ້າຊິໄປຍ້າຍຢູ່ໃສຫັ້ນນະ? ຍ້າຍຢູ່ເຮືອນໃນຊາວ. ມີກະຕູບບໍ່? ຢາກເຮັດ ໃຫ້ໃນຊາວເຮັດໃຫ້. ອ້າຍຊາວ ອ້າຍໃຫ້ເຮັດມື້ນີ້ ມາຍັງເວົ້າກັນ ເອົາຜູ້ໃຫຍ່ ເອົາບ້ານເດ້ ອ້າຍຢາກປະເດ້. ອໍ ຊິມາເວົ້າຄວາມກັນອີກບໍ່ນີ້ນະ? ໂດຍ. ອັນນ່າ ເຈົ້າກັບອ້າຍນີ້ບໍ່? ໂດຍ. ໂອ້ ເວົ້າກໍອ້າຍປະ ກໍໃນຊາວອີກ ຮັບເດ້ ຮັບຂ້ອຍນີ້ ຮັບເຮົານີ້. ໂອ້ ແມ່ນແລ້ວ ຄືວ່າຊິເອົາໃນບ້ານ ເອົາພໍ່ບ້ານຫຍັງມາເວົ້ານີ້ ໂດຍ ກໍຖືວ່າແມ່ນແລ້ວຊະເນາະ. ໂດຍ. ລາວບໍ່ຕົວະຊະພີ່ນ້ອງເອີຍ ວ່າຕ້ອງ ເນາະ ຈັກຊິຫາແນວທາງແກ້ແນວໃດພີ່ນ້ອງເອີຍ ຍັງວ່າກັນຫັ້ນລະຊະນີ້ເນາະ ຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ໂດຍ. ນ້ອງເອິງກໍຖ້າຢູ່ເຮືອນພຸ້ນບໍ່? ໂດຍ. ໂອ້. ມື້ວານນີ້ໄປ ມື້ວານໄປສົ່ງແຮງເຂົາ. ສົ່ງແຮງກໍໄຫ້ກັບໝູ່ເດ້. ເຫຼືອໃຈເນາະ. ໂດຍ. ໝູ່ເວົ້າກິນເຂົ້າ ຢາກຄິດຫຼາຍ ຄິດເອີຍ ຄິດທຸກ. ມີເຮືອນຈັກຢູ່ບ່ອນໃດ. ແທ້ຈິງກໍຊີວິດລາວນີ້ກໍຊິດີລະດັບໜຶ່ງແລ້ວໄດ໋ພີ່ນ້ອງ ໂຍກຍ້າຍໄປຕັ້ງແຕ່ຍ້ອນໄປອັນນັ້ນ ກໍຕອນຢູ່ກັບຜົວກໍໄດ້ເຮືອນຊານກຳລັງວ່າໂອເຄແລ້ວ ແຕ່ວ່າຜົວບໍ່ດີກໍເລີຍແຍກຍ້າຍອອກມາ ແລ້ວມາຢູ່ປັບມາວ່າຊີ້ກໍອ້າຍກໍໄລ່ບາດນີ້ ຕາມລາວເວົ້າແລ້ວນີ້ພີ່ນ້ອງ ອາດຈະແມ່ນແລ້ວ ເພາະວ່າຕ້ອງເວົ້າເອົາໃນບ້ານນີ້ມາຄຸຍອີກເນາະ. ໂດຍ. ສະແດງວ່າຜິດກັນແຮງແທ້ພີ່ນ້ອງ. ເຮົາຢາກຊື້ໄກ່ແດ່ ເອົາໃຫ້ເຈົ້າໜ່ວຍກິນ ໃຫ້ຜູ້ບ້ານກິນ. ມື້ໃດເວົ້າຄວາມກັນ? ຕອນແລງເກະລະ. ມື້ແລງມື້ນີ້ບໍ່? ໂດຍ. ຕອນແລງມື້ນີ້ພີ່ນ້ອງ ໂດຍ ໂອ້ຍເນາະ. ຄັນເວົ້າ ເວົ້າດັງໆ ອ້າຍຢາກຕີໂລດ. ເວົ້າຄ່ອຍ ຄັນເວົ້າດັງຈະໄປຮ້າຍອ້າຍ. ເຮົາເຮັດລາບເດ້ ເຮັດລາບຊີ້ນໝູ ຊີ້ນໝູກໍນາງໄຊຊື້ໃຫ້ ຊື້ເຮັດໃຫ້ລູກ ເຮັດໃຫ້ລູກກິນ. ເຮັດຊົມເອີ ເວົ້າມັນຫຍັງ ເຮັດລາບ ເຮັດລູກ ເຮັດດັງໆ. ໂອ້ຍ ໃຫ້ເຮົາ ເຮົາເວົ້າເຮັດໃຫ້ຫຼານນີ້. ລູກຂ້ອຍ ລູກເຮົາກໍເຮັດ ເມື່ອແຕ່ການຄຽດ ມີຄຽດຢາກເຮັດອົວລະ ເຮົາເວົ້າຢ່າເຮັດລູກເອີຍ. ເບິ່ງ ອ້າຍໄຫ້ ໄຫ້ເຮົາ ເຈີລູກເຮົາບໍ່ກ້າ. ນີ້ກຳວານນີ້ລູກ ມັນຍັງແມ່ເອີຍ ມືດທັງເຮືອນນີ້ ມືດ. ອ້າຍເຮົາບໍ່ຢາກໃຫ້ປົດໝົດໄຟ ຢ່າໃສ່ເດີລູກເອີຍ ໄປໄຫ້ແລະໄຫ້ ອ້າຍເຮົາຕີເດ້ ເຮົາເວົ້າ ຄືນອນມືດ ພຸ້ນກະຢ້ານ. ໂດຍ ເອົ້າ ໂອເຄຊະພີ່ນ້ອງເນາະ ເອົາເລື່ອງລາວນີ້ ອັນບໍ່ໄດ້ຕົວະບໍ່ໄດ້ອຳ ຄືເພາະວ່າມື້ແລງນີ້ຊິເອົາທາງໃນບ້ານມາພູດມາຄຸຍ ວ່າເອື້ອຍກັບນ້ອງນີ້ຊິປະຂາດກັນແບບໃດ ອັນນີ້ນະພີ່ນ້ອງເນາະ. ທາງນີ້ກໍບໍ່ໃຫ້ຢູ່ແລ້ວ ທາງອ້າຍນີ້ຊິໄດ້ປຸກຕູບຢູ່ໃສ ຫຼືວ່າຈັ່ງໃດກໍຈັ່ງວ່າທາງລາວ ອັນນີ້ນະພີ່ນ້ອງເນາະ. ເນາະ ມືລາວກໍເຫຼືອງຊ້ຳເນາະ ຄືກຳເບິ່ງຢູ່ຫັ້ນ ເຈົ້າກຳເບິ່ງ ຄືເຫຼືອງ ຄືບໍ່ເປັນຕາມີເຫື່ອມີແຮງແທ້. ເຫຼືອງ ກິນເຂົ້າ ເນາະ ກິນເຂົ້າກໍບໍ່ລົງ. ຈ້ອຍ ຄິດອົກໃຈຕະຫຼອດ. ມີຄິດຢູ່ຢາກໄຫ້ແຕ່ໄຫ້ແຫຼະ. ກິນເຂົ້າກໍໄຫ້ຕະຫຼອດ. ໂດຍ ໂດຍ ເອົາຊະພີ່ນ້ອງເນາະ ທາງພໍ່ນ້ອງເປວກໍຈັກຊິຊ່ອຍແນວໃດພີ່ນ້ອງ ບໍ່ໄດ້ມາຢ້ຽມຢາມນານ ແລ້ວກໍພົບເຈີກັນເນາະ ກໍອຸ້ມຖ້ວຍບ່ວງເປັນມຸ້ງຫຍັງ ນ້ຳຕາໄຫຼຜຸພັງຍາວໆ. ໄປ ຈັ່ງໃດກໍຈັ່ງວ່າກັນພີ່ນ້ອງເນາະ ເປັນກຳລັງໃຈໃຫ້. ໄປ ເມືອກິນເຂົ້າກິນນ້ຳເຈົ້າກ່ອນເນາະ. ໂດຍ ດຽວຍ່າງໄປພຸ້ນກ່ອນ ດຽວບໍ່ຊຽງຊິເອົາຂະໜົມໃຫ້ເດີ ເອົາເມືອຝາກທາງນ້ອງເອິງແດ່ເນາະ. ໂດຍ ໄປເນາະ ໄປກິນເຂົ້າກິນນ້ຳພີ່ນ້ອງ. ຂາຍໄດ້ເທົ່າໃດໜໍ່ໄມ້ມື້ນີ້ນະ? ຂາຍໄດ້ 55 ອໍ ສີ່ຖົງແມ່ ເຈີໜໍ່ໄມ້ໃນ 20 ຫ້າຖົງໄດ້ 75. ໄປເນາະ. ໂອ້ ນີ້ກໍລູກສີ່ຄົນໄດ໋ນີ້ກໍເນາະ. ໂດຍ ໂພດເດ້ພີ່ນ້ອງເອີຍ ລູກສີ່ຄົນ ສ່ຳກັນກັບທາງນ້ອງອອນ ຄັນຊິເວົ້າກັນເນາະ. ພຸ້ນລະ ຍ່າງໄປພຸ້ນກ່ອນກໍໄດ້ ບໍ່ຊຽງຈອດໄວ້ລົດຢູ່ພຸ້ນພີ່ນ້ອງ. ເອົາ ເປັນກຳລັງໃຈໃຫ້ເດີແມ່ນ້ອງເອິງເດີ. ແລ້ວພີ່ນ້ອງ ອັນນ່າ ຂະໜົມມາຝາກທາງນ້ອງເອິງເນາະ. ໂດຍ ຈັກເປັນແນວໃດຜູ້ນັ້ນກໍເນາະ. ໂດຍ ເອົາ ດຽວຈັ່ງໃດ ດຽວບໍ່ຊຽງຊິເຂົ້າໄປຢ້ຽມຢາມຖາມຂ່າວເດີ. ໂດຍ ມື້ນີ້ບໍ່ຊຽງມີວຽກໄປຕໍ່ອີກແດ່ເນາະ. ໂດຍ ເອົາ ໂດຍເນາະ. ລາກັນພີ່ນ້ອງເອີຍ. ໂອ້ຍເນາະ ໄປເນາະ ເມືອກິນເຂົ້າກິນນ້ຳ ຈັກໜ່ອຍເປັນລົມ. ລູກຍັງຜູ້ນ້ອຍຢູ່ ຈັກໜ່ອຍບໍ່ມີຄົນເບິ່ງຄົນດູແລນັ້ນ ບໍ່ແຮງອີກແຫຼະ. ຫຍຸ້ງຍາກໄດ໋ເຈົ້າ ງານເຂົ້າອີກໄດ໋ຫັ້ນ. ໄປເນາະ ເບິ່ງເດີລົດມາ. ໄປ ບາດນີ້ພີ່ນ້ອງເນາະ ຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາກ່ອນເດີພີ່ນ້ອງເດີເນາະ. ໄປວຽກຕໍ່ອີກກ່ອນ ເພາະວ່າວັນເວລານີ້ມັນໄວເນາະພີ່ນ້ອງເນາະ. ທາງແມ່ນ້ອງເອິງກໍເປັນອີກເຄສໜຶ່ງ ອັນນີ້ກໍພີ່ນ້ອງເນາະ ທາງອ້າຍໄດ້ໜີອອກຈາກບ້ານ ຍ້ອນຈາກໄດ້ແນວຢູ່ແນວກິນ ແລ້ວກະແບ່ງໃຫ້ຢູ່ ລາວກະພີ່ນ້ອງເນາະ ແບ່ງແນວຢູ່ແນວກິນໃຫ້ຢູ່ ແຕ່ວ່າກໍຢາກໄດ້ຫຼາຍ ຫຼືວ່າອິດສາຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະຢາກໄດ້ແນວຢູ່ແນວກິນ ຢາກໄດ້ເບິດ ຄັນຊິເວົ້າກໍຢູ່ນຳລາວ ລາວເປັນຄົນຄອບຄອງ ຄັນວ່າມີມອບແນວຢູ່ແນວກິນຫັ້ນນະ. ອັນນີ້ກໍຕາມທີ່ລາວເວົ້າເນາະ ກໍແມ່ນແຫຼະພີ່ນ້ອງ ເພາະວ່າຊິເອົາໃນບ້ານ ເອົາທັງເຖົ້າແກ່ໃນໂຮມຫຍັງມາເວົ້າມາຫຍັງກັນຈະດີເນາະ ອາດຈະແມ່ນແຫຼະພີ່ນ້ອງ ອາດຈະຮ້າຍປະຄຽດກັນແນ່ນອນແລ້ວລະເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນອີກຕໍ່ໄປເນາະ ວ່າຊິທາງຄອບຄົວລາວຊິຫາແນວທາງອອກແບບໃດເນາະພີ່ນ້ອງເນາະ. ແຕ່ວ່າກໍເບິ່ງແລ້ວ ລາວກໍເປັນແມ່ລູກສີ່ເນາະ ລູກກໍຍັງນ້ອຍ ໄປແນວໃດບາດນີ້ພີ່ນ້ອງເອີຍ ໂອ້ຍເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.